ສະບາຍດີເນາະ. ເຮົາມາແກ້ບົດເລກຂໍ້ນີ້ເລີຍ. ເພິ່ນວ່າກຳນົດໃຫ້ an ເປັນອັນດັບທີ່ສອດຄ່ອງກັບ an ບວກ 2 ສ່ວນໃຫ້ an ເທົ່າ 2 ສຳລັບທຸກຈຳນວນນັບ n. ຖ້າຜົນບວກ n ເທົ່າ 150 ຂອງ an ເທົ່າ 31 ຫຼືວ່າຜົນບວກ 10 ພົດທຳອິດຂອງ an ເທົ່າ 31 ແລ້ວຜົນບວກ 2018 ພົດຂອງ an ມັນມີຄ່າເທົ່າກັບເທົ່າໃດ? ເຮົາມາເບິ່ງບົດແກ້ນະ. ບົດແກ້ ຈາກ an ບວກ 2 ສ່ວນໃຫ້ an ເທົ່າ 2 ຈະຖອນໄດ້ an ບວກ 2 ນີ້ເທົ່າກັບ 2 ເທື່ອຂອງ an ແລະ ມີຜົນບວກ 10 ພົດທຳອິດນະ n ເທົ່າ 150 ຂອງ an ນີ້ເທົ່າ 31 ເຮົາຈະໄດ້ a1 ບວກ a2 ບວກ a3 ບວກ a4 ບວກ a5 ບວກ a6 ບວກ a7 ບວກ a8 ບວກ a9 ບວກ a10 ເທົ່າ 31. ເຮົາຈະໄດ້ a1 ບວກ a2 ມາບວກໃຫ້ ຈາກຕົວນີ້ເນາະ an ບວກ 2 ຈະເທົ່າ 2 ເທື່ອຂອງ an ສະນັ້ນ a3 ກໍຄື a1 ບວກໃຫ້ 2 ແລ້ວມັນຈະເທົ່າ 2 ເທື່ອຂອງ a1 ຈະໄດ້ 2a1. a4 ກໍຄື 2 ຂອງ a2 ແລ້ວ a5 ຄື 2 ຂອງ a3 ແຕ່ວ່າ a3 ເທົ່າເທົ່ານີ້ແລ້ວ ແລ້ວ 2 ຂອງ a3 ກໍຄືເອົາ 2 ມາຄູນຕົວນີ້ຈະເປັນ 4 4a1 ບວກ a6 ກໍຄື 4a2 ບວກ a7 ມັນຈະເປັນ 2 ຂອງ a5 a5 ມັນເທົ່າເທົ່ານີ້ ແລ້ວ 2 ຈະເປັນ ຄູນ 2 ມັນຈະເປັນ 8 ນະ ຈະເປັນ 8a1 ບວກ 8 ແລ້ວ a8 ນີ້ເປັນ 2 ຂອງ a6 ແຕ່ວ່າ a6 ມັນເທົ່າ 4 ຂອງ a2 ນະ ແລ້ວ 2 ມາຄູນຈະເປັນ 8a2 ບວກໃຫ້ 9 ນີ້ຄື 2 ຂອງ a7 ແຕ່ a7 ເປັນຕົວນີ້ ຈະເປັນ 16a1 ນະ ບວກໃຫ້ 16a2 ເທົ່າ 31. ແລ້ວຕົວນີ້ມັນມີ a1 ບວກ a2 a1 ບວກ a2 a1 ບວກ a2 ແລ້ວເຮົາຈະໄດ້ ເຮົາຈະຕ້ອງແຍກ a1 ມາໃສ່ a1 a2 ໃສ່ a2 ເນາະ ເຮົາຈະໄດ້ a1 ບວກ 2a1 ບວກ 4a1 ບວກ 8a1 ບວກ 16a1 ມາບວກໃຫ້ a2 ບວກ 2a2 ບວກ 4a2 ບວກ 8a2 ບວກ 16a2 ມັນເທົ່າກັບ 31. ແລ້ວຕົວນີ້ຈະແຍກ a1 ອອກມາເປັນ a1 ຄູນໃຫ້ 1 ບວກ 2 ບວກ 4 ບວກ 8 ບວກ 16 ບວກ a2 ບວກ 1 ບໍ່ແມ່ນ ຄູນໃຫ້ 1 ບວກ 2 ບວກ 4 ບວກ 8 ບວກ 16 ເທົ່າ 31. ຈະໄດ້ 1 ບວກ 2 ເປັນ 3 ບວກ 4 ເປັນ 7 ບວກ 8 ເປັນ 15 15 ບວກ 16 ເປັນ 31 ຈະໄດ້ 31 A1 ບວກ 31 A2 ເທົ່າ 31 ຈະຖອນໄດ້ A1 ບວກ A2 ເທົ່າ 31 ສ່ວນ 31 ເທົ່າ 1. ເພາະວ່າຕອນນີ້ເຮົາແຍກ 31 ເປັນສ່ວນຄູນ ຈະໄດ້ 31 ຄູນໃຫ້ A1 ບວກ A2 ເຮົາຖອນ A1 ບວກ A2 ຈະໄດ້ 31 ສ່ວນ 31 ຈະເທົ່າ 1 ເນາະ. ຫຼັງຈາກທີ່ເຮົາແກ້ມາ ໃນຂໍ້ນີ້ເຮົາຈະເຫັນວ່າ A1 ບວກໃຫ້ A2 ນີ້ ຈະຈັດໄດ້ເປັນຫ້າພົດເນາະ ໜຶ່ງ ສອງ ສາມ ສີ່ ຫ້າ ໃນເມື່ອຜົນບວກຄື 10 ພົດທຳອິດ ຈະຈັດໄດ້ເປັນຫ້າກຸ່ມ ແລ້ວ 2018 ພົດ ແລ້ວຈະຈັດໄດ້ເປັນເທົ່າໃດ ເຮົາກໍເອົາ 2018 ມາຫານໃຫ້ສອງ ເພາະວ່າເຮົາຈັດເປັນກຸ່ມ ກຸ່ມໜຶ່ງມີສອງພົດ ກໍຄືພົດໜຶ່ງ ພົດສອງ ພົດສາມ ພົດສີ່ ແນວນີ້ ແນວນີ້ນະ ມັນເປັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ນີ້ ມັນມີຫ້າກຸ່ມໃນ 10 ພົດ ແລ້ວ 2018 ພົດ ມັນມີຈັກກຸ່ມ ກໍເອົາ 2018 ມາຫານສອງ ຈະໄດ້ 1009 ພົດ 1009 ກຸ່ມ ບໍ່ແມ່ນ 1009 ພົດ ແຕ່ວ່າໄດ້ 1009 ກຸ່ມ. ແລ້ວໃນເມື່ອໄດ້ 1009 ກຸ່ມ ແລະ ໂຕອັນ ເມື່ອເຮົາແຍກມັນຈະເປັນ ໜຶ່ງບວກສອງບວກສີ່ບວກແປດບວກ 16 ໂຕນີ້ກໍເປັນ ໜຶ່ງບວກສອງບວກສີ່ບວກແປດບວກ 16 ແລ້ວເຮົາຈະແຍກເປັນສ່ວນຄູນ ຈະໄດ້ A1 ບວກ A2 ມາຄູນໃຫ້ ໜຶ່ງບວກສອງບວກສີ່ບວກແປດບວກ 16 ນີ້ ຕໍ່ໆໄປ. ແລ້ວຕອນນີ້ຜົນບວກ n ເທົ່າໜຶ່ງ ຫາ 2018 ຂອງ An ນີ້ ມັນຈະເທົ່າກັບ A1 ມາບວກໃຫ້ A2 ແລ້ວມັນຈະເປັນ ໜຶ່ງບວກສອງບວກສີ່ບວກແປດບວກ 16 ບວກຕໍ່ໆໄປຈົນຮອດ ໂຕນີ້ມັນເປັນ ມັນໄດ້ມາຈາກໂຕນີ້ເນາະ ແຕ່ວ່າມັນຄື ສອງກຳລັງສູນ ສອງກຳລັງໜຶ່ງ ສອງກຳລັງສອງ ສອງກຳລັງສາມ ສອງກຳລັງສີ່ ຕໍ່ໆໄປ. ແລ້ວເມື່ອເຮົາຈັດໄດ້ເປັນອັນຫ້າກຸ່ມ ຄືຂໍ້ນີ້ ຫ້າກຸ່ມນີ້ຈະມີຮອດສອງກຳລັງໜຶ່ງ ກຳລັງສອງ ກຳລັງສີ່ ເມື່ອໄດ້ຫ້າກຸ່ມ ເຮົາຈະມີຮອດສອງກຳລັງສີ່ ສະນັ້ນໂຕນີ້ມີ 1009 ກຸ່ມ ກໍຄືມີຮອດສອງກຳລັງ 1008 ນັ້ນ ຈະເປັນສອງກຳລັງ 1008 ມັນຈະເທົ່າກັບ ເຊິ່ງເຮົາແກ້ມານີ້ A1 ບວກ A2 ຈະເທົ່າໜຶ່ງ ເຮົາຈະໄດ້ໜຶ່ງຄູນໃຫ້ໜຶ່ງບວກສອງກຳລັງໜຶ່ງ ບວກສອງກຳລັງສອງ ບວກສອງກຳລັງສາມ ບວກສອງກຳລັງສີ່ ບວກຕໍ່ໆໄປຈົນຮອດສອງກຳລັງ 1008 ແລ້ວມັນຈະເທົ່າກັບ ເທົ່າ ມັນ ມັນຈະເທົ່າກັບ ຕົວນີ້ຄືອັນ ຜົນບວກຂອງອັນດັບທະວີຄູນເນາະ ແລ້ວມັນເທົ່າ A1 ກໍຄືໜຶ່ງ ມາຄູນໃຫ້ ໜຶ່ງລົບ R ຄືສອງ ກຳລັງ N ແລ້ວ N ມັນຄື ຕົວນີ້ກຳລັງໜຶ່ງຮອດ 1008 ມາເຕີມໃສ່ໜຶ່ງນີ້ຈະເປັນ 1009 ຈະເປັນ 1009 ສ່ວນໃຫ້ໜຶ່ງລົບ R ກໍຄືລົບສອງ ແລ້ວຈະເທົ່າກັບ ໜຶ່ງລົບສອງກຳລັງ 1009 ສ່ວນລົບໜຶ່ງ ມັນຈະເທົ່າກັບ ສອງກຳລັງ 1009 ລົບໜຶ່ງ ເພາະວ່າໜຶ່ງລົບສອງກຳລັງ 1009 ຫານໜຶ່ງກໍຄືໜຶ່ງລົບສອງກຳລັງ 1009 ແຕ່ວ່າຕົວນີ້ມີເຄື່ອງໝາຍລົບ ຈະຄູນເຄື່ອງໝາຍລົບເຂົ້າໄປ ຄູນໃຫ້ບວກຈະເປັນລົບເລີຍ ຈະໄດ້ຕົວນີ້ ລົບຄູນລົບຈະເປັນບວກ ຈະເປັນຕົວນີ້ເນາະ. ດັ່ງນັ້ນ ຜົນບວກ N ເທົ່າໜຶ່ງຫາ 2018 ຂອງ AN ມັນຈະເທົ່າກັບ ສອງກຳລັງ 1009 ລົບໜຶ່ງ